ສະບາຍດີໝົດທຸກຄົນເນາະ, ຕອນນີ້ໂຮງຮຽນຂອງເຮົາໄດ້ເປີດແລ້ວເດີ ແລະ ຂ້ອຍກໍໄດ້ຍິນພໍ່ແມ່ຜູ້ປົກຄອງນີ້ຈົ່ມຫຼາຍຄົນເນາະວ່າ ມາຮຽນແຕ່ 1 ຊົ່ວໂມງ 2 ຊົ່ວໂມງ ຮຽນພາສາອັງກິດກັບພາສາຈີນໜຶ່ງ ມັນໃຊ້ເວລາໜ້ອຍເກີນໄປນະ, ຍັງບໍ່ທັນໄດ້ເຮັດວຽກ ຍັງບໍ່ທັນໄດ້ດຳນາຊ້ຳ ຕ້ອງໄດ້ມາຕ້ອນລູກແລ້ວຮຽນເປັນຊົ່ວໂມງແບບນີ້ນະ ອາຈານເຄທີ. ແຕ່ບໍ່ເປັນຫຍັງເນາະທຸກຄົນ, ມື້ນີ້ເຮົາໄດ້ເປີດຫ້ອງໃໝ່ເນາະ ສຳລັບພໍ່ແມ່ທີ່ບໍ່ມີເວລາມາຮັບລູກພາຍໃນ 1 ຊົ່ວໂມງ ຫຼື 2 ຊົ່ວໂມງ. ເຮົາໄດ້ເປີດຕັ້ງແຕ່ 8 ໂມງເຊົ້າຈົນເຖິງ 11 ໂມງ. ແລ້ວນັກຮຽນຊິໄດ້ອີ່ຫຍັງແດ່ບາດນີ້? ໄດ້ສອງພາສາຄວບກັນເລີຍ, ໄດ້ຮຽນພາສາອັງກິດ ແລະກໍພາສາຈີນ ແລະກໍຢູ່ຈົນຮອດ 11 ໂມງ. ພໍ່ແມ່ຜູ້ປົກຄອງກໍມາຮັບເນາະ, 11 ໂມງແລ້ວກໍເຂົ້າມາຮັບໄດ້ເລີຍ. ເຮົາຈະຮັບເດັກນ້ອຍຜູ້ທີ່ມີອາຍຸ 5 ປີຂຶ້ນໄປເນາະ, ຟັງບໍ່ຜິດດອກ 5 ປີຂຶ້ນໄປ. ໝາຍເຖິງວ່າບໍ່ຕ້ອງເສຍເວລາຮຽນ ແລ້ວບໍ່ຕ້ອງເສຍເວລາຈ່າຍນຳພາສາອັງກິດ ແລະກໍພາສາຈີນ, ຕ້ອງແບ່ງກັນ ຈ່າຍບາດດຽວຈົບ. ຂ້ອຍຝາກແຊຂໍ້ມູນຂ່າວສານໂຕນີ້ນຳແດ່ເດີ, ຝາກແຊແດ່ຂໍ້ມູນດີໆແບບນີ້. ຫຼືໃຜທີ່ແບບສົນໃຈ ຫຼືວ່າຢາກສອບຖາມລາຍລະອຽດເພີ່ມເຕີມ ແລ້ວກໍສອບຖາມຫາເບີໂທຂ້ອຍໄດ້ເລີຍ, ຊິໂທຫາກໍໄດ້ ຊິແຊັດຫາຂ້ອຍກໍໄດ້ເນາະ 02098184641 ແລ້ວທັກມາທຸກຄົນ.